ເປັນຫຍັງ? ມື້ນີ້ເຮົາມີເລື່ອງຢາກມາລົມເຈົ້າ. ເລື່ອງອີ່ຫຍັງ? ເຮົາວ່າເຮົາຊິໄປສັກລາຍ. ໂອ້ ເປັນຈັ່ງໃດຊິໄປສັກລາຍ? ສັກລາຍບ່ອນຄໍນີ້ ຫຼືບ່ອນນີ້ນະ ໃຫ້ມັນແບບເຊັກຊີໜ້ອຍໜຶ່ງຊີ້ນະ ເວລາເຮົາເຫັນຄົນສັກ ມັນກໍເລີຍຢາກລອງສັກ. ເຫຼີ? ປົກກະຕິນາງບໍ່ໄດ້ມັກສັກລາຍ ເປັນຫຍັງນາງຊິໄປສັກລາຍ? ຮະ? ຢາກລອງສັກ ກະເຮັດແນວໃໝ່ໆເບິ່ງເດ້. ໂອ້ຍ ກໍເລີຍມາຂອບເຈົ້າ. ແມ່ກໍບໍ່ຮູ້ອັນຊິເວົ້າແລ້ວເນາະ ກະຂັດບໍ່ໄດ້ແລ້ວສະໄໝນີ້ແລ້ວລູກເອີຍ. ຄັນວ່າລູກມັກກະເຮັດຊາ ຕາມໃຈເດີ ລູກຄົນງາມເອີຍ. ຄັນວ່າງາມແລ້ວເຮັດຊາ ເອົາທີ່ສະບາຍໃຈລູກເດີ ແມ່ບໍ່ຫ້າມ. ຖາມວ່າແມ່ມັກບໍ່ ແມ່ກໍບໍ່ມັກຫັ້ນລະ. ຖ້າວ່າລູກວ່າເປັນອັນທີ່ວ່າລູກມັກກໍເຮັດເດີ ບໍ່ວ່າຫຍັງ ເຮັດໂລດ. ເອົາ ເຮັດທີ່ສະບາຍໃຈ. ບໍ່ຢາກເຮັດຫຍັງອີກຕິ? ມີເທົ່ານີ້ຫວາ? ມີອີກອັນໜຶ່ງ. ອີຫຍັງອີກ? ເອົາວ່າຊິເຮັດນົມ. ໂອ້ ແຮງໜັກ ບັນດາມັນຮ້ອນບາດນີ້. ໂອ້ ຕາຍກູ. ແນວສອງຢ່າງນີ້ລູກບໍ່ມັກຈັກບາດແລ້ວບໍ ແລ້ວລູກຊິໄປເຮັດອີຫຍັງ? ເອົາ ເຮົາກໍຢາກປ່ຽນແປງຕົວເອງໃຫ້ດູດີຂຶ້ນເນາະ. ຈົນບໍ່ຢາກກິນຮອດເຂົ້າປຸ້ນ ນ້ຳປັນຍາມັນຮ້ອນ ເຮັດນົມບາດນີ້. ເອີ ແມ່ນຢູ່ ຂໍອີ່ແມ່ວ່າຊິໄປສັກລາຍກັບໄປເຮັດນົມ. ສິ່ງສອງຢ່າງນີ້ລູກຂໍແມ່ວ່າລູກບໍ່ມັກ ລູກຍັງຊິໄປເຮັດເນາະ. ເອີ ດຽວນີ້ ຕອນນັ້ນບໍ່ມັກ ແຕ່ວ່າດຽວນີ້ມັກເດ້. ໂອ້ ມັນກັບກັນເດ້. ໂອ້ ເອົາ ເຮັດມາຊະ. ຄືວ່າງາມຕິເຮັດນົມຫັ້ນ? ງາມຫັ້ນແຫຼະ ມັນກໍໃຫຍ່. ຄັນວ່າມັນງາມແລ້ວບອກແມ່ແດ່ ແມ່ກໍຈະໄປເຮັດນຳ. ເອົາ ເອົາ ເອົາທີ່ສະບາຍໃຈ. ເອີ ເອົາທີ່ສະບາຍໃຈລູກຊາ. ແມ່ກໍບໍ່ຫ້າມເດ້ ເກີດມາຊາດດຽວ. ເອົາ ເຂົາງາມ ລູກກໍຢາກງາມ ເອົາໄປເຮັດລອງເບິ່ງດູ. ຊິເອົາໃຫຍ່ສ່ຳໃດ ເທົ່າບັກພ້າວຫົວ. ຕາຍກູ ລູກກູຄືບໍ່ທັນສະໄໝ ໄປຂະໜາດນີ້ ລາຍກໍຊິສັກ ສິ່ງໂຕບໍ່ມັກ ນົມກໍຊິເຮັດບາດນີ້ ສິ່ງໂຕບໍ່ມັກ. ໂອ້ ຕາຍແທ້ ແມ່ຄຳແກ້ວເດີ ບໍ່ຮູ້ວ່າຊິເວົ້າເດີ. ເອົາໄປ ແມ່ກໍລ້ຽງໄດ້ແຕ່ຮ່າງກາຍລູກເດີ ຈິດໃຈລູກມັກແມ່ກໍຫ້າມບໍ່ໄດ້ ຢາກເຮັດລະເຮັດເດີ. ເອົາ ເຮັດຊະ. ໄດ້ຮັບອະນຸຍາດແລ້ວເດີທຸກຄົນ. ດຽວຊິເຫັນຢູ່ນີ້ໃນຮູບແບບໃໝ່ ນົມກໍຊິໃຫຍ່ຂຶ້ນ ຊິມີລາຍເລັກນ້ອຍ. ທຳອິດກໍວ່າກິນເຂົ້າປຸ້ນໃຫ້ບໍ່ລົງ ບັດໄດ້ເວົ້າແລ້ວກໍກິນເຂົ້າປຸ້ນລົງແລ້ວ ກິນເຂົ້າປຸ້ນຕໍ່. ເອົາທີ່ສະບາຍໃຈເນາະ. ເອົາທີ່ສະບາຍໃຈລູກຊະ. ເອົ້າ ແມ່ອະນຸຍາດແລ້ວ ຢາກເຫັນຢູ່ນີ້ໃນແບບໃໝ່ໆເດີທຸກຄົນ. ນີ້ຕ້ອງຂອບໃຈຣີວິວນີ້ເດີ ເພິ່ນບອກວ່າເຂົ້າປຽກຂອງເຮົານີ້ນະ ແຊບ ແຊບ. ຜົງນ້ຳຊຸບນີ້ຫອມ ຫອມ ກ່ຽວຫອມບົ່ວກໍຫອມເນາະ ເສັ້ນເຂົ້າປຽກກໍນຸ້ມ ເພິ່ນວ່າ. ຂອບໃຈຫຼາຍກັບຣີວິວນີ້ເນາະ. ຖ້າຜູ້ໃດທີ່ຍັງບໍ່ໄດ້ລອງຊີມກໍສາມາດສັ່ງໄປຊີມໄດ້ເດີ. ເຂົ້າປຽກເຮົາຈະມີຢູ່ສອງແບບນະທຸກຄົນ ເຮັດໃໝ່ໆ ສົດໆ ຕະຫຼອດທຸກໆມື້ເລີຍເນາະ. ຢູ່ໃນຖົງນີ້ຈະມີຜົງນ້ຳຊຸບຊີ້ນ ນົວໆ ແຊບ ແຊບ ກ່ຽວຫອມບົ່ວ ກ່ຽວໝາກເຜັດ ແລະກໍເສັ້ນປຽກນຸ້ມໆ ໃຊ້ເວລາໃນການຕົ້ມພຽງແຕ່ 2 ນາທີ. ຊື້ໄວ້ໃຫ້ລູກ ຊື້ໄວ້ໃຫ້ພໍ່ໃຫ້ແມ່ ເວລາເພິ່ນຫິວເນຍ ຄືແມ່ມື້ນີ້ນີ້ນະ ຊື້ໄວ້ຕິດເຮືອນ. ແມ່ນ. ເອີ ເວລາເພິ່ນຫິວມາ ເລີກວຽກເລີກການມາບໍ ຫຼືວ່າໄປຫຍັງມາເດິກໆດື່ນໆ ເພິ່ນຫິວເຂົ້າ ເພິ່ນກໍໄດ້ຕົ້ມກິນເລີຍ ສະດວກສະບາຍເນາະ. ຖ້າຜູ້ໃດສົນໃຈກໍສາມາດທັກຫາພວກເຮົາໄດ້. ຕອນນີ້ພວກເຮົາມີໂປຣໂມຊັນເດີ ປົກກະຕິລາຄາ 10 ຖົງ 250,000 ກີບ ແຕ່ມື້ນີ້ 10 ຖົງເຫຼືອພຽງແຕ່ 199,000 ກີບເນາະ. ຜູ້ໃດສົນໃຈພິມຄຳວ່າສົນໃຈກໍຄອມເມັນໄດ້ເລີຍ. ອັນນີ້ຊິເວົ້າໃຫ້ຟັງ ມີອ້າຍຮັກຄົນໜຶ່ງສັ່ງມາ 50 ຖົງ. ວ້າວ. ເອີ 50 ຖົງນີ້ບໍ່ໄດ້ວ່າອັນຊິໂທມາທຳມະດາ ໂທເຫັນໜ້າ ຂໍ ເອີ ຂໍເບິ່ງໜ້າແດ່ວ່າຊັ້ນ ວ່າອັນແມ່ຂອງມະນີເອັນເຈີຂາຍເຂົ້າປຽກນີ້ເປັນແນວໃດ? ໂອ້ຍ ກິນເຂົ້າປຽກຫຼາຍກໍເປັນແບບນີ້ລະເດີ ເຂົ້າປຽກເດີ. ເສັ້ນໃຫຍ່ກໍແຊບ ເສັ້ນນ້ອຍກໍນຸ້ມເດີ ແຊບຫຼາຍອີ່ຫຼີເດີ. ຖ້າຜູ້ໃດສົນໃຈກໍແທັກຫາແມ່ຄຳແກ້ວກໍໄດ້ ຫຼືວ່າລູກສາວກົກຂອງແມ່ຄຳແກ້ວເດີ. ເມັ້ນມາເລີຍ.